ສະບາຍດີທຸກຄົນ, ມື້ນີ້ກໍມາພົບກັບສົມຈິດກັບລາຍການເລົ່າເລື່ອງຜີ. ເຊິ່ງ EP ນີ້ເນາະ ເປັນເລື່ອງລາວໜຶ່ງທີ່ວ່າ ເປັນເລື່ອງລາວທີ່ວ່າເປັນເດັກໄປຝຶກງານເນາະ, ໄປຝຶກງານແລ້ວໄປເຈີຂອງດີ ຈົນໃນຄືນທຳອິດເລີຍ ໄປເຈີຜີຫຼອກເນາະ, ຜີຕາມຫຼອກຫຼອນເນາະ. ເຊິ່ງຊິເປັນແນວໃດນັ້ນ ກໍຢ່າລືມກົດໄລ ກົດແຊ ກົດຕິດຕາມສົມຈິດ ເພື່ອບໍ່ພາດຄລິບໃໝ່ໆ ແລະກະເປັນແນວໃດນັ້ນ ເຮົາໄປຮັບຟັງພ້ອມໆກັນ. ສຳລັບເລື່ອງລາວນີ້ເນາະ ເປັນເລື່ອງລາວໜຶ່ງທີ່ວ່າເກີດຂຶ້ນຊ່ວງ 2-3 ປີກ່ອນເນາະ ທີ່ວ່າມີນັກສຶກສາຜູ້ໜຶ່ງລາວໄປຝຶກງານກັບໝູ່ຂອງລາວເນາະ. ເຊິ່ງສຳລັບສາຂາທີ່ລາວຮຽນເນາະ ເປັນສາຂາບູຮານຄະດີເນາະ, ບູຮານຄະດີເນາະ ເປັນເລື່ອງກ່ຽວກັບວັດຖຸບູຮານຕ່າງໆ ທີ່ວ່າເກີດສະສົມແຕ່ອະດີດມາເນາະ. ສຳລັບເຂົາເຈົ້າທີ່ວ່າຈະໄປຝຶກງານນີ້ ເຂົາເຈົ້າກໍໄປຝຶກງານຢູ່ຕ່າງແຂວງເນາະ, ກໍຄືໄກພໍສົມຄວນບ່ອນເຂົາເຈົ້າໄປຫັ້ນ. ເຂົາເຈົ້າຈະມີໝູ່ຢູ່ສີ່ຄົນເນາະ, ສີ່ຄົນ. ແຕ່ວ່າຄົນທີ່ເຈີນີ້ຊື່ໂຊພົນເນາະ, ລາວຊື່ໂຊພົນ. ແລ້ວກະໝູ່ລາວອີກສາມຄົນເນາະ ທີ່ເຂົາເຈົ້າໄປນຳກັນ, ແລ້ວກະມີທັງອາຈານອີກຜູ້ໜຶ່ງທີ່ວ່ານຳພາເຂົາເຈົ້າໄປ. ເຊິ່ງແລງໆມື້ນັ້ນເນາະ ທາງໂຮງຮຽນ ທາງພາກວິຊາເຂົາເຈົ້າກໍໄດ້ແຈ້ງວ່າໃຫ້ກຽມເຄື່ອງ ເພາະວ່າມື້ອື່ນເຂົາເຈົ້າກໍຈະໄດ້ເດີນທາງໄປແຕ່ເຊົ້າເນາະ, ເພາະວ່າບ່ອນທີ່ເຂົາເຈົ້າໄປຫັ້ນເປັນຄົນລະພາກຂອງແຂວງເຂົາເຈົ້າຢູ່ເນາະ, ຢູ່ຄົນລະພາກເລີຍ. ເຊິ່ງທີ່ເຂົາເຈົ້າໄປຫັ້ນ ເຂົາເຈົ້າຈະໄປຝຶກງານຢູ່ຫໍພິພິທະພັນແຫ່ງໜຶ່ງເນາະ, ເປັນຫໍພິພິທະພັນທີ່ວ່າຮ້າງເນາະ, ແລະເຂົາເຈົ້າກໍຮູ້ຊື່ຫໍພິພິທະພັນນັ້ນມາເນາະ, ເຂົາເຈົ້າກໍໄດ້ແບບໄປເສີດເບິ່ງຢູ່ອິນເຕີເນັດວ່າມັນເປັນແນວໃດແນວໃດນັ້ນເນາະ, ລອງແລງທີ່ເຂົາເຈົ້າຈະໄປຫັ້ນເນາະ. ແຕ່ປາກົດວ່າເຂົາເຈົ້າເສີດເບິ່ງເນາະ, ສຳລັບເຂດນັ້ນເປັນວັງເກົ່າເນາະ, ວັງເກົ່າແຕ່ສະໄໝບູຮານ, ແຕ່ກ່ອນມັນເປັນວັງ ເປັນບ່ອນມີເຈົ້ານາຍມາຫຍັງຢູ່ຫັ້ນແຫຼະ, ແລ້ວກໍມີເປັນວັງຄ້າຍໆຄືກັບວັງແບບພະເຈົ້າຊີວິດຢູ່ຫັ້ນນະ ແຕ່ກ່ອນ, ແຕ່ວ່າດຽວນີ້ມັນ ເຂົາເຈົ້າກໍເລີຍຍຸບຈາກວັງຫັ້ນມາເປັນຫໍພິພິທະພັນເນາະ. ແລະຄືນນັ້ນເນາະ ເຂົາເຈົ້າກໍນອນ ນອນແລ້ວກໍມື້ຕໍ່ມາເຂົາເຈົ້າກໍຕື່ນມາ, ຕື່ນມາແລ້ວ ເຂົາເຈົ້າກໍກຽມເຄື່ອງແຕ່ເຊົ້າເນາະ, ແລ້ວເຂົາເຈົ້າກໍໄປຢູ່ພາກຢູ່ຄະນະທີ່ເຂົາເຈົ້າຮຽນຫັ້ນ. ຮຽນແລ້ວບັດນີ້ ລົດຂອງຄະນະກໍມາຮັບເຂົາເຈົ້າເນາະ, ຮັບເຂົາເຈົ້າແລ້ວກໍໄປ. ເຂົາເຈົ້າກໍອອກເດີນທາງໄປແຕ່ເຊົ້າເນາະ, ຮອດພຸ້ນກະຮອດຊ່ວງແລງໆຂອງມື້ນັ້ນເນາະ, ຮອດປະມານ 5-6 ໂມງແຫຼະ. ຮອດພຸ້ນເຂົາເຈົ້າກໍກຽມເຄື່ອງເນາະ, ແລະອາຈານຫັ້ນກໍພາເຂົາເຈົ້າໄປຫາ ມີຜູ້ໜຶ່ງເນາະ ເປັນຜູ້ຊາຍຜູ້ໜຶ່ງ ລາວເປັນຄ້າຍໆຄືກັບເປັນຜູ້ດູແລແຫ່ງນັ້ນເນາະ. ຜູ້ນັ້ນກໍໄດ້ພາເຂົາເຈົ້າເນາະ ໄປຫາຫ້ອງພັກທີ່ເຂົາເຈົ້າພັກຜ່ອນຫັ້ນ, ເຂົາເຈົ້າກໍເອົາເຄື່ອງມາຫຍັງປະຫັ້ນ. ແລ້ວບັດນີ້ຜູ້ນັ້ນລາວກໍພາເຂົາເຈົ້າແບບໄປຍ່າງສຳຫຼວດເນາະ ເບິ່ງວ່າຫໍພິພິທະພັນຫັ້ນ ແຕ່ລະບ່ອນມີຫຍັງແດ່ ຫຍັງແດ່ເນາະ. ເຂົາເຈົ້າກໍໄປສຳຫຼວດໝົດ ໄປສຳຫຼວດແຕ່ລະຈຸດ ແຕ່ລະຈຸດ ແຕ່ລະບ່ອນທີ່ວ່າເບິ່ງຫັ້ນເນາະ, ແລ້ວກໍເລົ່າຂໍ້ມູນໃຫ້ເຂົາເຈົ້າຫັ້ນ. ບັງເອີນວ່າເຂດມໍບ່ອນເຂົາເຈົ້າຢູ່ຫັ້ນເນາະ ມັນມີຕະຫຼາດຢູ່ມໍ່ໆຫັ້ນ, ເຂົາເຈົ້າເລີຍຊວນກັນໄປເນາະ. ມື້ນັ້ນກໍຊວນກັນໄປວ່າໄປແບບ ໄປເບິ່ງອາຫານການກິນຫຍັງນີ້ແຫຼະ ເພື່ອຈະເອົາມາແຕ່ງກິນຕອນແລງຫັ້ນ. ແລ້ວເຂົາເຈົ້າກໍພາກັນໄປ ພາກັນໄປ, ບັດນີ້ເຂົາເຈົ້າກໍພາໄປຊື້ນີ້ຊື້ນັ້ນຫັ້ນແຫຼະ, ກໍຫຼາຍເຕີບເນາະ ເຂົາເຈົ້າຊື້ມາ. ເຂົາເຈົ້າກໍໄປນຳກັນ ແລ້ວກໍເຂົາເຈົ້າກໍລົມກັນວ່າສະດວກແລ້ວ ບັດນີ້ແບບອາຫານຕະຫຼາດຫຍັງຕ່າງໆ ກໍຢູ່ມໍ່ບ່ອນເຂົາເຈົ້າພັກອີກເນາະ. ອັນນີ້ເຂົາເຈົ້າກໍເຂົ້າໄປຫັ້ນ ແລ້ວກໍບ່ອນເຂົາເຈົ້າພັກເນາະ ເຂົາເຈົ້າກໍພັກຢູ່ໃນຫໍພິພິທະພັນເລີຍເນາະ ເປັນບ່ອນຮັບແຂກຕ່າງຫາກ. ບັດນີ້ເຂົາເຈົ້າກໍເຂົ້າມາຢູ່ຫໍພິພິທະພັນຫັ້ນແຫຼະ. ມື້ນັ້ນເຂົາເຈົ້າກໍຍັງບໍ່ໄດ້ເຮັດອີ່ຫຍັງຫຼາຍເນາະ ພຽງແຕ່ມາຮອດເນາະ, ມາຮອດແລ້ວເຂົາເຈົ້າກໍຍັງເມື່ອຍ ຍັງແບບພັກຜ່ອນຍັງບໍ່ຄ່ອຍເຕັມທີ່ເນາະ. ເຂົາເຈົ້າກໍເລີຍໄປແຕ່ງກິນຫຍັງ ແຕ່ງກິນແລ້ວກະກິນເຂົ້າ, ກິນເຂົ້າແລ້ວເຂົາເຈົ້າກະລົມກັນເນາະວ່າຈະນອນຢູ່ບ່ອນໃດເນາະ. ແຕ່ວ່າຄຸນໂສພົນຫັ້ນເນາະ ໂສພົນໃຫ້ລາວໄດ້ຊວນໝູ່ຂອງລາວເນາະ ວ່າໄປອອກກາງເຕັນຢູ່ນອກບໍ່ ເພາະວ່າວິວມັນງາມດີຫັ້ນນະ ມັນງາມ ແລ້ວກະທ້ອງຟ້າກະໂປ່ງໆ ແບບນອນເບິ່ງດາວຫຍັງນີ້ນັ້ນຫັ້ນນະ. ເພາະວ່າທາງໜ້າຫັ້ນມັນຈະເປັນຫຍ້າໂລ່ງໆເນາະ ເປັນເດີ່ນຫຍ້າໂລ່ງໆ ເດີ່ນຫຍ້າໂລ່ງໆຫັ້ນ. ແລ້ວເຂົາເຈົ້າກະສາມຄົນນັ້ນກະບໍ່ມີທິດທາງອີ່ຫຍັງທີ່ຢາກໄປເນາະ, ແຕ່ວ່າລາວບໍ່ຮູ້ວ່າເປັນຫຍັງເນາະ ລາວກະແບບຢາກໄປກາງເຕັນຢູ່ນອກຫັ້ນນະ, ແຕ່ວ່າໝູ່ຫັ້ນກະບໍ່ຍອມມີໃຜອອກໄປເນາະ. ແລ້ວລາວກະວ່າ ຊັ້ນລາວຈະຂໍແບບອອກໄປກາງເຕັນນອນຢູ່ນອກຊັ້ນ. ແລ້ວກະອອກໄປກາງເນາະ ອອກໄປກາງແລ້ວບັດນີ້ລາວກະນອນ ນອນ ລາວນອນໄດ້ໄລຍະໜຶ່ງເນາະ ປາກົດວ່າລາວໄດ້ຍິນສຽງເນາະ ໄດ້ຍິນສຽງແບບເປັນສຽງລາກໂສ້ເນາະ ລາກໂສ້ແບບກະເຣີງກະເຣີງແຕ່ໄກພຸ້ນມາເນາະ. ລາວໄດ້ຍິນສຽງລາກໂສ້ ໄດ້ຍິນສຽງລາກມາຈຶງຈຶງຈຶງ ແຕ່ທຳອິດລາວກໍຍິນແບບສຽງແບບໃກ້ໆພຸ້ນແຫຼະ ລາກມາ ມາຫາລາວ ມາຫາມາ ແບບມໍ່ລາວເນາະ ຈົນວ່າມາຮອດບ່ອນລາວຢູ່ຫັ້ນ ລາວຍິນສຽງແບບມາຮອດຢູ່ທາງໜ້າເຕັນລາວຫັ້ນເນາະ. ບັດນີ້ລາວກໍສົງໄສວ່າມັນສຽງອີ່ຫຍັງເນາະ ລາວກໍແບບ ລາວກໍຫຼອນແລ້ວເນາະ ຕອນນັ້ນນະ ແບບຫຼອນແລ້ວ ຫົວແບບ ຮູ້ສຶກວ່າມັນຫົວໃຫຍ່ເຢັນວູບໆອອກມາເລີຍ. ລາວກະລຸກຂຶ້ນມາບາດນີ້ ລຸກ ລາວກະຄ່ອຍໆເນາະ ເອົາມືຮີດປະຕູຂອງເຕັນເນາະ ຮີດຂຶ້ນ ຮີດຂຶ້ນບາດນີ້ ລາວກະເຫັນເປັນຂາ ແບບຂາຮອດແຕ່ ມີຂາເນາະ ແລ້ວມີໂສ້ລ່າມໄວ້ເນາະ ຄືໂສ້ຫັ້ນເປັນສຽງທີ່ລາວໄດ້ຍິນເນາະ ສຽງແບບຍິນລາກມາເກຣີມໆມາຫັ້ນ ລາວຍິນ ເຫັນເປັນໂສ້ລ່າມຂາໄວ້. ບາດນີ້ລາວກະແນມຂຶ້ນຕາມຂາເນາະ ຂຶ້ນຕາມຂາຂຶ້ນໄປລະ ປາກົດວ່າສິ່ງທີ່ລາວເຫັນມີພຽງແຕ່ຕັ້ງແຕ່ແອວລົງມາເນາະ ແລ້ວສ່ວນລຳໂຕຂຶ້ນມາຫັ້ນບໍ່ມີເນາະ ກໍຄືເປັນຄ້າຍໆຄືກັບຜີແບບຫາງຂາດເນາະ ມີແຕ່ສ່ວນຂາລົງມາ. ບາດນີ້ລາວກໍຕົກໃຈແຮງ ບາດນີ້ຕົກໃຈເອື້ອເລີຍ ແລ້ວກໍຮີບຊິບລົງເນາະ ຊິບລົງແລ້ວກໍໄປນອນເລີຍ ນອນກໍນອນບ່ອນເກົ່າຫັ້ນແຫຼະ ລາວເອົາຜ້າຫົ່ມມາປົກ ບາດນີ້ລາວຢ້ານແບບ ລາວກໍທ່ອງສູດເນາະ ທ່ອງສູດ ທ່ອງຄາຖາຫຍັງຕ່າງໆ ທ່ອງໝົດເລີຍ ທ່ອງ ແລ້ວກໍຈົນແບບເຜີຫຼັບໄປເນາະ ບໍ່ຮູ້ວ່າເປັນຄວາມລາວຢ້ານບໍ່ອີ່ຫຍັງເນາະ ລາວເຜີຫຼັບໄປ ປາກົດວ່າລາວຝັນເນາະ ຝັນ ລາວເຫັນແບບເປັນຄົນນັບແສນນັບພັນຄົນເນາະ ບັກຫຼາຍໆ ແບບເຕັມຫັ້ນເລີຍ ແບບມາຢືນອ້ອມລາວເນາະ ແບບມາຢືນອ້ອມລາວຫັ້ນ ໂດຍທີ່ແບບລາວຝັນຫັ້ນ ລາວກໍນອນຢູ່ຫັ້ນເນາະ ນອນຢູ່ຫັ້ນແລ້ວລາວກໍຕື່ນມາ ລາວຝັນຫັ້ນນະ ຕື່ນມາແລ້ວລາວໄຂອອກມາແລ້ວເຫັນຄົນແບບບັກຫຼາຍໆເນາະ ແຕ່ລະຄົນຢືນແບບຢືນຈ້ອງມາຫາລາວຫັ້ນນະ ຈ້ອງມາຫາລາວ ແຕ່ວ່າເຂົາເຈົ້າບໍ່ໄດ້ຍ່າງມາຫາເນາະ ແຕ່ເຂົາເຈົ້າຢືນເບິ່ງ ແຕ່ລະຄົນແບບໃສ່ຊຸດແບບເປັນສະໄໝບູຮານ ເປັນສະໄໝບູຮານ ແລ້ວກໍບາງຄົນກໍແບບຖືດາບຖືໝຽງຫັ້ນແຫຼະ ແລ້ວກໍມີຊຸດສະໄບຄືກັບຄົນສະໄໝບູຮານຫັ້ນແຫຼະ ແລ້ວກໍບາງຄົນກໍຄໍຂາດ ບາງຄົນກໍແຂນຂາດ ບາງຄົນກໍມີເລືອດເຕັມໂຕເນາະ ຢູ່ລາວຫັ້ນ ແລ້ວກໍຈ້ອງມາຫາທີ່ລາວເນາະ ລາວກໍແບບຕົກໃຈເນາະ ບາດນີ້ຕົກໃຈແລ້ວຈົນແບບສະດຸ້ງຕື່ນເລີຍ ສະດຸ້ງຕື່ນມາຕອນເຊົ້າຫັ້ນ ສະດຸ້ງຕື່ນພໍດີຖືກຕອນເຊົ້າ ແລ້ວກໍຕື່ນມາ ຕື່ນມາປາກົດວ່າລາວ ແລ້ວກະມ້ຽນເຕັນເນາະ ມ້ຽນເຕັນແລ້ວໄປຫາໝູ່ຢູ່ຫ້ອງ ແລ້ວລາວກະຫາໝູ່ ແລ້ວແບບເລົ່າໃຫ້ໝູ່ຟັງເນາະ ເວົ້າໃຫ້ໝູ່ຟັງວ່າລາວໄປເຈີອີ່ຫຍັງຫັ້ນນະ ລາວກະເວົ້າວ່າລາວໄປນອນຫັ້ນ ລາວຝັນ ແລ້ວກະບໍ່ແມ່ນຝັນເນາະ ລາວຝັນແດ່ ແລ້ວກະບໍ່ໄດ້ຝັນແດ່ຫັ້ນນະ ສ່ວນແລກໆລາວບໍ່ໄດ້ຝັນ ລາວເຫັນເປັນຄົນຫັ້ນຍ່າງມາຫັ້ນ ໄດ້ຍິນສຽງຫັ້ນນະ ຍ່າງມາ ແລ້ວກະໄຂເບິ່ງເປັນຊາຍເຄິ່ງໂຕຂາດເນາະ ແລ້ວກະຫຼັງຈາກນັ້ນລາວກະຫຼັບເນາະ ຫຼັບແລ້ວ ແລ້ວກະຝັນຄົນມາຢືນເບິ່ງລາວຫັ້ນເປັນເຕັມຫັ້ນນະ ແລ້ວກໍເລົ່າໃຫ້ໝູ່ຟັງຫັ້ນ ບັດນີ້ໝູ່ກໍວ່າຫັ້ນແຫຼະ ເຕືອນບໍ່ໃຫ້ອອກໄປນອນຢູ່ນອກ ໃຫ້ນອນນຳກັນຢູ່ຫັ້ນ ແລ້ວກໍບໍ່ຟັງເນາະ ແລ້ວກໍຫຼັງຈາກນັ້ນລາວກໍ ເຂົາເຈົ້າທັງສີ່ຄົນເນາະ ເຂົາພະຍາຍາມແບບໄປຫາ ແລ່ນໄປຫາຜູ້ທີ່ເຂົາເຈົ້າມາແບບພາລາວໄປ ພາເຂົາເຈົ້າເນາະ ໄປສຳຫຼວດແຕ່ລະບ່ອນ ຕອນມື້ວານມື້ກ່ອນຫັ້ນນະ ມື້ທີ່ເຂົາເຈົ້າມາຮອດຫັ້ນ ເພາະນັ້ນເປັນຕອນເຊົ້າແລ້ວເນາະ ໄປຫາ ແລ້ວກໍພະຍາຍາມໄປຫາ ແບບໄປຊອກ ເພື່ອວ່າຈະຖາມຂໍ້ມູນວ່າມັນເປັນ ເຄີຍເກີດອີ່ຫຍັງຂຶ້ນບໍ່ຢູ່ຫັ້ນເນາະ ແລ້ວກໍໄປຖາມເນາະ ແລ່ນໄປ ທັງໆທີ່ລາວຍັງບໍ່ທັນຖາມເນາະ ລຸງຄົນນັ້ນລາວກໍບອກວ່າ ຈັ່ງໃດມື້ຄືນເຈີຂອງດີແລ້ວແມ່ນບໍ່ນີ້ ລາວກໍແປກໃຈເນາະ ທັງໆທີ່ແບບມັນຍັງບໍ່ທັນຖາມ ແຕ່ວ່າລຸງຫັ້ນກໍຕອບກັບມາລາວແລ້ວເນາະ ບາດນີ້ລາວກໍຖາມລຸງເນາະ ລຸງກໍເວົ້າວ່າເນາະ ສະໄໝແຕ່ກ່ອນນະ ຢູ່ຫັ້ນເປັນວັງເກົ່າ ວັງແບບມີຄົນແບບ ແລ້ວມັນມີຂ້າສຶກເນາະ ຂ້າສຶກເຂົ້າມາແລ້ວກະຂ້າຄົນໃນວັງຫັ້ນຈົນຕາຍໝົດເນາະ ຕາຍໝົດແລ້ວກະເຜົາ ແລ້ວກະແຕ່ລະຄົນແບບຕາຍກອງເປັນເລືອດເປັນສົບຢູ່ຫັ້ນເລີຍເນາະ ແລ້ວເຂົາເຈົ້າກະຝັງຢູ່ຫັ້ນເລີຍ ແບບບໍ່ໄດ້ໄປຝັງບ່ອນອື່ນເນາະ ກໍຄືແບບມັນ ແລ້ວລາວກໍເວົ້າວ່າບ່ອນທີ່ລາວເອົາໄປນອນຫັ້ນເນາະ ຂ້າງລຸ່ມຫັ້ນມັນເຕັມໄປດ້ວຍແຕ່ຫຼຸມຝັງສົບເນາະ ແຕ່ວ່າເຂົາເຈົ້າແບບກະເທີນອອກໄປແລ້ວ ແຕ່ວ່າມັນຍັງມີກະດູກຫຍັງຢູ່ໃນຫັ້ນເນາະ ແລ້ວເຂົາເຈົ້າກະປູແບບເທທັບຢູ່ເທິງຫັ້ນນະ ແລ້ວກະສະແດງວ່າຢູ່ຫັ້ນເປັນ ແຕ່ກ່ອນເປັນບັ້ນຮົບແດ່ ແບບບ່ອນຄົນຂ້າກັນຕາຍແບບນັບເປັນແສນເປັນລ້ານຄົນເລີຍລະ ແລະລາວກະຄິດເນາະ ລາວກໍຄິດວ່າ ໂອ້ ໜ້າຈະແມ່ນຄົນພວກນັ້ນແຫຼະທີ່ວ່າແບບໄປມາຫາລາວມື້ຄືນຫັ້ນ ອີກຢ່າງລາວກະແບບໄປນອນ ຄືກັບໄປນອນທັບທີ່ເພິ່ນແດ່ອີກຫັ້ນນະ ແລ້ວລາວກະຄິດວ່າໜ້າຈະເປັນຄົນທີ່ແບບ ທີ່ເຂົາເຈົ້າຕາຍໄປແລ້ວ ແຕ່ວ່າຍັງບໍ່ໄດ້ໄປຜຸດໄປເກີດເນາະ ຍັງແບບວົນວຽນຢູ່ຫັ້ນເນາະ ຂໍສ່ວນບຸນຫັ້ນ ແລ້ວລາວກະ ເຂົາເຈົ້າກະເລົ່າ ພໍ່ລຸງຄົນນັ້ນເນາະ ກໍເວົ້າໃຫ້ລາວແບບໄປຫົດນ້ຳມົນມີຫຍັງນັ້ນຢູ່ຜາເນາະ ແລ້ວເຂົາເຈົ້າກໍພາກັນໄປເນາະ ພາກັນໄປແລ້ວກໍໄປສູດ ແລ້ວກໍໄປຂໍຂະມາເພິ່ນແດ່ເນາະ ເພາະວ່າໄປນອນທັບທີ່ເພິ່ນມີຫຍັງຫັ້ນນະ. ຫຼັງຈາກນັ້ນເຂົາເຈົ້າກໍພາກັນໄປເຮັດແບບເປັນທັດສະນະເນາະ ໄປເກັບຂໍ້ມູນແຕ່ລະບ່ອນແຕ່ລະບ່ອນຫັ້ນແລ້ວ ເກັບແຕ່ລະບ່ອນໝົດແລ້ວບັດນີ້ ຄືແຕ່ລະຄືນເນາະ ແຕ່ລະຄືນລາວກໍຈະໄດ້ຍິນສຽງຄືເກົ່າຄືເກົ່າເນາະ ມາ ເປັນສຽງມາ ເພາະວ່າ ແຕ່ໝູ່ຂອງລາວຫັ້ນບໍ່ມີໃຜຍິນເນາະ ມີແຕ່ລາວຜູ້ດຽວທີ່ຍິນຫັ້ນນະ ຍິນແລ້ວບາດນີ້ຈົນເຂົາເຈົ້າຝຶກງານໝົດເນາະ ຝຶກງານໝົດ ເຂົາເຈົ້າກໍພາກັນເດີນທາງກັບ ບາດນີ້ເດີນທາງກັບ ແລ້ວເຂົາເຈົ້າກັບເນາະ ກັບ ລາວກໍຍັງແບບຝັນຢູ່ເນາະ ຝັນເຫັນຄົນພວກນັ້ນເນາະ ຄົນແບບບັກຫຼາຍໆເນາະ ບັກຫຼາຍໆ ລາວກໍຍັງໄປແບບ ລາວຈົນໄດ້ໄປ ຫຍັງກະ ຈົນໄດ້ໄປແບບບວດເນາະ ບວດເປັນພະເພື່ອແກ່ແບບ ເອົາສ່ວນກຸສົນ ສ່ວນບຸນໃຫ້ກັບຄົນຢູ່ນັ້ນຫັ້ນນະ. ແລະນີ້ກໍຈະເປັນເລື່ອງເລົ່າໜຶ່ງເນາະ ທີ່ວ່າເກີດຂຶ້ນກັບຄົນໂສພົນເນາະ ຊ່ວງ 3 ຫາ 4 ປີກ່ອນເນາະ ທີ່ວ່າລາວໄດ້ໄປຝຶກງານເນາະ ແລ້ວກໍເຈີເລື່ອງສະຫຍອງຂວັນທີ່ວ່າລາວໄປນອນທັບທີ່ແບບເປັນເຂດຄົນເຄີຍຕາຍແຕ່ກ່ອນເນາະ ແລ້ວມັນເປັນເຂດເປັນວັງເກົ່າ. ແລະທ່ານໃດເນາະທີ່ວ່າມີເລື່ອງເລົ່າຫຍັງເນາະ ຫຼືວ່າທ່ານໃດທີ່ກຳລັງແບບຈະໄປຝຶກງານຢູ່ບ່ອນໃດຫັ້ນ ກະຄວນສຶກສາດີໆເນາະວ່າສະຖານທີ່ແຫ່ງນັ້ນເຄີຍເກີດອີ່ຫຍັງຂຶ້ນກ່ອນ ແລ້ວເຮົາບໍ່ຄວນເຮັດແບບໃດແບບໃດເນາະ ບໍ່ຊັ້ນທ່ານອາດຈະໄດ້ເຈີເລື່ອງ ແລະກະເຈີຂອງດີຄືກັບຄຸນໂສພົນນີ້ເນາະ ທ່ານໂສພົນນີ້. ແລະກ່ອນທີ່ເຮົາຊິຈາກກັນໄປໃນມື້ນີ້ເນາະ ຖ້າວ່າໃຜມີເລື່ອງລາວແບບໃດກໍສາມາດມາແຊ ມາແບ່ງປັນໃຫ້ກັບໝູ່ເພື່ອນທຸກຄົນໄດ້ຮັບຟັງເນາະ ແລ້ວກໍມາແຊໃຫ້ກັບສົມຈິດສົ່ງມາເນາະ ດຽວສົມຈິດຈະເອົາມາເລົ່າ ຫຼືມາປະຕິດປະຕໍ່ໃຫ້ກັບທຸກຄົນໄດ້ຟັງເນາະ ຫຼືວ່າຖ້າທ່ານຢາກແບບມາເລົ່າ ກໍສາມາດມາເລົ່າໃຫ້ນຳສົມຈິດໄດ້ເນາະ ແລ້ວສົມຈິດກໍຈະເອົາມາສົ່ງໃຫ້ກັບທຸກຄົນນັ້ນເອງເນາະ. ແລະກ່ອນທີ່ຈະພາກັນມື້ນີ້ ກໍຢ່າລືມກົດໄລ ກົດແຊ ກົດຕິດຕາມສົມຈິດ ເພື່ອບໍ່ພາດຄລິບໃໝ່ໆ ແລະກະໃຫ້ກຳລັງໃຈສົມຈິດເນາະ ເພື່ອເຮັດຄລິບໃໝ່ໆ. ແລ້ວເລື່ອງຕໍ່ໄປຈະເປັນເລື່ອງນັ້ນ ເຮົາກະຊ່ວຍກັນຕິດຕາມເບິ່ງເນາະ ແລ້ວພົບກັນໃໝ່. ສຳລັບ EP ນີ້ ຄລິບນີ້ ຂໍລາທຸກຄົນໄປພຽງສ່ຳນີ້ເນາະ. ສຳລັບ EP ນີ້ ສະບາຍດີ ບາຍບາຍ.